ສະບາຍດີ ມື້ນີ້ມາພໍ້ກັບມືດຳແຊນແນວອີກແລ້ວພີ່ນ້ອງ. ມາກິນຕຳບັກຫຸ່ງ ຮ້ານແຊບໆ ພີ່ນ້ອງ ຕອນທ່ຽງ ຕອນທ່ຽງ. ມາ ມາແຊບໆ ນຳກັນ ມີຕັກກະແຕນ ມີກະປູ ປູນາເຮົານີ້ເດີ. ກໍມີແມງອີ່ຫຍັງອັນນີ້ ບໍ່ຈັກພາສາ. ມາ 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 ແຊບໆ ນຳກັນ. ໂອ້ ຢ່າເນາະ. ໂອ້ ສຸດຍອດເນາະ. ໂອ້ ນ້ຳເສຍລະ. ອໍ ອ້າວ ກະປູເຂົ້ານຳ. ນ້ຳໄຫຼແຊວໆ ຢູ່. ບໍ່ມີອາຫານຫຼູ ຫຼູໆ ຫຼາໆ ຄືເຂົາ ມີແຕ່ອາຫານຕ່ຳນີ້ແຫຼະ. ໂອ້ ຍອດ. ເອົາ ແຊບອີ່ຫຼີພີ່ນ້ອງ ຕຳເອງ. ຕຳເອງກິນເອງ ແຊບໆ. ບໍ່ແມ່ນວ່າບໍ່ເຜັດເນາະ ເພາະວ່າເຮົາໃສ່ໝາກພິກອ່ອນ ໝາກພິກບໍ່ແດງ. ໃສ່ 25 ໜ່ວຍ ຖືວ່າເຜັດພໍສົມຄວນ. ເອົາ ວ້າ ໂອ້ ຄືຊິບໍ່ເບິດແລ້ວ. ໂອ້ ຍອມ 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 ເຜັດຫຼາຍ. ຜູ້ໃດເຫັນແລ້ວຢ່າລືມໃຫ້ກຳລັງໃຈມືດຳແຊນແນວແດ່ເດີພີ່ນ້ອງ. ສຳລັບຄລິບນີ້ກໍຂໍຈົບລົງພຽງເທົ່ານີ້ພີ່ນ້ອງ. ຂໍຂອບໃຈ.